ໃນລະຫວ່າງວັນທີ 15 ຫາ 17 ທັນວາ 2025 ຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ຕິດຕາມວຽກງານການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ພາກສະໜາມຢູ່ແຂວງຫົວພັນ. ທ່ານ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ວິສອນ ລາວເມົາ ຮອງຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ ພ້ອມດ້ວຍຄະນະ ມີຫົວໜ້າຄະນະຊີ້ນຳຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ທຳມາ ເພັດວິໄຊ ໄດ້ເຂົ້າພົບປະຢ້ຽມຢາມກັບທ່ານ ພອນສຸກ ອິນທະວົງ ປະທານກຳມະການປົກຄອງແຂວງຫົວພັນ. ຫຼັງຈາກນັ້ນໄດ້ສືບຕໍ່ດຳເນີນກອງປະຊຸມ ພ້ອມທັງໄດ້ຮັບຟັງການປະກອບຄຳຄິດຄຳເຫັນຕໍ່ບົດລາຍງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ແຂວງຫົວພັນ. ເຊິ່ງມາຮອດປັດຈຸບັນ, ການເດີນສຳຫຼວດດັ່ງກ່າວ ສາມາດປະຕິບັດໄດ້ແລ້ວ 96 ກວ່າສ່ວນຮ້ອຍ ຂອງຈຳນວນທີ່ຢູ່ອາໄສທັງໝົດ ແລະ ຄາດວ່າຈະສາມາດປະຕິບັດໃຫ້ແລ້ວຕາມແຜນການ. ໃນກອງປະຊຸມ, ທ່ານ ທຳມາ ເພັດວິໄຊ ໄດ້ມີຄຳເຫັນຊີ້ນຳກ່ຽວກັບການລົງຊຸກຍູ້ ແລະ ຕິດຕາມວຽກງານການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ແຂວງຫົວພັນ ວ່າການກະກຽມແມ່ນສຳຄັນທີ່ສຸດ, ເປັນຕົ້ນ ດ້ານບຸກຄະລາກອນ ແລະ ການຝຶກອົບຮົມໃຫ້ຄູຝຶກ, ຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາ, ພ້ອມທັງການລົງເກັບກຳຂໍ້ມູນພາກສະໜາມຕາມແຜນການທີ່ກຳນົດໄວ້. ສະນັ້ນ, ເພື່ອຮັບປະກັນໃນການເກັບກຳຂໍ້ມູນພາກສະໜາມໃຫ້ມີປະສິດທິພາບ ແລະ ປະສິດທິຜົນສູງ, ຮອງຫົວໜ້າຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໄດ້ເນັ້ນໜັກບາງບັນຫາ ສະເໜີໃຫ້ບັນດາຄະນະຊີ້ນຳແຕ່ລະຂັ້ນ ສືບຕໍ່ເພີ່ມທະວີວຽກງານໂຄສະນາໃຫ້ກວ້າງຂວາງ ແລະ ທົ່ວເຖິງໃນແຕ່ລະຊຸມຊົນ, ຊຸກຍູ້ຕິດຕາມໃຫ້ການສະໜັບສະໜູນທາງດ້ານວິຊາການ ແລະ ສ້າງກົນໄກໃນການປະສານງານ, ແບ່ງຄວາມຮັບຜິດຊອບແຕ່ລະຂັ້ນຢ່າງຈະແຈ້ງ, ເອົາໃຈໃສ່ປະສານສົມທົບກັບຫ້ອງການສຳຫຼວດຂັ້ນສູນກາງ ແລະ ລາຍງານໃຫ້ເປັນລະບົບຕໍ່ເນື່ອງ. ພ້ອມດຽວກັນນັ້ນ, ຄະນະດັ່ງກ່າວໄດ້ລົງຊຸກຍູ້ ແລະ ເຮັດວຽກພາກສະໜາມໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ທີ່ບ້ານຫ້ວຍໝາກ ເມືອງຊຳເໜືອ ແລະ ເມືອງສົບເບົາ, ໂດຍໄດ້ຮັບຟັງການລາຍງານຄວາມຄືບໜ້າຈາກຜູ້ຮັບຜິດຊອບຂັ້ນເມືອງ, ໄດ້ຮັບຟັງຂໍ້ຫຍຸ້ງຍາກຂອງບັນດານັກເດີນສຳຫຼວດຕົວຈິງ. ໂດຍລວມແລ້ວເຫັນວ່າຂໍ້ສະດວກຢູ່ເຂດດັ່ງກ່າວ ຊ່ວງໄລຍະນີ້ແມ່ນຢູ່ໃນຊ່ວງເວລາທີ່ປະຊາຊົນເກັບກ່ຽວຜົນຜະລິດໄຮ່ນາ ແລະ ໃຊ້ເວລາເດີນທາງໄປກັບ 1 ຫາ 2 ວັນ, ຈຶ່ງເຮັດໃຫ້ນັກເດີນສຳຫຼວດມີຄວາມຫຍຸ້ງຍາກ, ໃຊ້ເວລາລໍຖ້າຜູ້ໃຫ້ຂໍ້ມູນ. ອີກປະການໜຶ່ງ, ບັນຫາຂາດສັນຍານອິນເຕີເນັດຢູ່ເຂດຫ່າງໄກສອກຫຼີກ. ແຕ່ຢ່າງໃດກໍຕາມ, ດ້ວຍຄວາມລຶ້ງເຄີຍຮູ້ຈັກຈຸດພິເສດທ້ອງຖິ່ນຕ່າງໆໄດ້ດີ, ນັກສຳຫຼວດກໍສາມາດຈັດຕັ້ງປະຕິບັດວຽກງານໄດ້ດີສົມຄວນ, ເຊິ່ງສະແດງອອກໃນການເກັບກຳຂໍ້ມູນຕ່າງໆ ສຳເລັດເກີນ 9 ສ່ວນຮ້ອຍຂອງມູນຄ່າທັງໝົດ. ສ່ວນທີ່ຍັງບໍ່ທັນແລ້ວ, ຄາດຈະສາມາດປະຕິບັດໃຫ້ສຳເລັດຕາມກຳນົດເວລາຢ່າງຄົບຖ້ວນ.